ມາເບິ່ງຂ່າວເນາະ ເລື່ອງທີ່ມີຕຳຫຼວດລາວເນາະ ໄປສຸດດຶງເອົາຜູ້ຍິງຄົນໜຶ່ງເນາະ ກັບໄປຢູ່ໃນບ້ານ ແລ້ວກໍກັກຂັງເປັນອາທິດວ່າຊັ້ນຊະ ຄືຢາກໄດ້ມາເປັນເມຍເນາະ. ຄືທີ່ຈິງແລ້ວເນາະ ເລື່ອງນີ້ມັນເປັນປະເພນີຂອງຊົນເຜົ່າມົ້ງຢູ່ໃນລາວເນາະ ຄືລາວສູງນັ້ນເອງເນາະ. ຄືເລື່ອງແບບນີ້ມັນບໍ່ແມ່ນວ່າຊິກຳລັງເກີດພີ່ນ້ອງ ມັນເກີດເຫັນຫຼາຍຖ້ຽວແລ້ວ ມີການດຶງ ໂອ້ຍ ພໍ່ແມ່ກໍນັ່ງເສີຍເດ້ ເຫັນຜູ້ບ່າວມາສຸດດຶງເອົາລູກສາວຂອງເຈົ້າຂອງ ກໍບໍ່ຈັກຊິວ່າ ມັນເປັນປະເພນີນະ ສະໄໝພໍ່ສະໄໝແມ່ກໍເຮັດແນວນັ້ນເນາະ. ຄືຢາກບອກເລີຍວ່າ ມັນຜິດກົດໝາຍເນາະ ການປະທຸສະຮ້າຍເນາະ ສຸດດຶງຄົນບໍ່ໄດ້ຍິນຍອມ. ປະເທດລາວນີ້ຄວນຊິແກ້ໄຂໄດ້ແລ້ວ. ແອດມິນເຫັນມາຫຼາຍຖ້ຽວແລ້ວ ບໍ່ແມ່ນວ່າເຮົາຊິອ້າງວ່າເປັນປະເພນີບ້ານເຂົາ ເປັນປະເພນີຊົນເຜົ່າເຂົາ ເຂົາສືບທອດມາເປັນຕັ້ງແຕ່ສະໄໝບັນພະບຸລຸດ ສະໄໝພຸດທະການເນາະ ມີປະເພນີທີ່ຜິດພ້ຽນກັນຫຼາຍ ພະພຸດທະເຈົ້າມາສັ່ງສອນກ່ອມເກົ່າຈົນແບບຍົກເລີກໄປກໍມີ ກໍບໍ່ເຫັນວ່າເຂົາຊິ ບັນພະບຸລຸດຊິມາລົງໂທດອີ່ຫຍັງແຕ່ຢ່າງໃດເນາະ. ຄືສິ່ງທີ່ມັນຜິດກໍຄືຜິດເນາະ ມະນຸດເປັນສັດປະເສີດ ແມ່ນຫຼືບໍ່ແມ່ນ? ແມ່ນ. ມະນຸດຕ້ອງມີອາລະຍະທຳ ເຜົ່າພັນທີ່ເບິ່ງແລ້ວເນາະ ເປັນມະນຸດຜູ້ທີ່ມີຈິດໃຈສູງ. ຖ້າເຮັດແບບນີ້ແລ້ວນີ້ ມັນຄືມະນຸດທີ່ມີຈິດໃຈສູງບໍ່ເນາະ? ມັນມີ ເບິ່ງແລ້ວມັນມີອາລະຍະທຳເຜົ່າພັນທີ່ເບິ່ງແລ້ວສວຍສົດງົດງາມບໍ່? ເບິ່ງແລ້ວມັນມີຈະລິຍະທຳບໍ່? ມັນມີບໍ່? ບໍ່ມີ. ຂຶ້ນຊື່ວ່າມະນຸດເປັນສັດປະເສີດ ຕ້ອງມີອາລະຍະທຳ ຕ້ອງມີເຜົ່າພັນທີ່ສວຍສົດງົດງາມເນາະ. ຮູ້ຢູ່ດອກວ່າມັນເປັນປະເພນີ ມັນເປັນປະເພນີ ແຕ່ມັນເບິ່ງຄືບໍ່ແມ່ນອາລະຍະທຳຂອງມະນຸດເລີຍ ຄືຈັ່ງແບບເປັນການແຍ່ງຊິງ ຄືຈັ່ງເປັນການລ່າສັດຢ່າງໃດຢ່າງໜຶ່ງ ຄືແບບໃຜແຂງແຮງກວ່າກໍໄດ້ສັດໂຕນັ້ນມາຄອບຄອງ ອີ່ຫຍັງປະມານນີ້ບໍ່? ມັນໝາຍເຖິງແບບນີ້ນະ ຄືແບບສະແດງຄວາມແຂງແກ່ງ ຜູ້ຊາຍຄົນໃດໄປສຸດດຶງເອົາຜູ້ຍິງໄດ້ ກໍສະແດງວ່າຜູ້ນັ້ນນະແຂງແກ່ງ ສາມາດປົກປ້ອງລ້ຽງດູຜູ້ຍິງໄດ້. ອັນນີ້ຄືຄວາມໝາຍເນາະ ແຕ່ມັນໃຊ້ກັບສັດເດຍລະສານ ມັນບໍ່ໄດ້ໃຊ້ກັບເຜົ່າພັນມະນຸດທີ່ມີສະໝອງ ມີສະຕິປັນຍາເນາະ. ເພາະສະນັ້ນແລ້ວເນຍ ຄືຕ້ອງລົບລ້າງແລ້ວເນາະ. ອັນນີ້ບໍ່ແມ່ນວ່າແອດມິນມາດູຖູກ ຫຼືວ່າມາຢຽດອີ່ຫຍັງຕ່າງໆ ເພາະວ່າຫຍັງ ມັນເຮັດບໍ່ຖືກຕ້ອງຕາມຫຼັກຈະລິຍະທຳເນາະ. ປະເທດລາວເປັນປະເທດທີ່ເປັນເມືອງພຸດ ມີຈະລິຍະທຳ ມີອາລະຍະທຳທີ່ເບິ່ງແລ້ວຮູ້ສຶກວ່າຜູ້ທີ່ນັບຖືນັ້ນຕ້ອງເປັນຜູ້ທີ່ມີຈິດໃຈສູງ ມີຄວາມເຫັນອົກເຫັນໃຈ ແຕ່ມັນບໍ່ແມ່ນເນາະ ມັນບໍ່ແມ່ນ. ເພາະສະນັ້ນແລ້ວເນຍ ເບິ່ງແລ້ວເນຍ ປະເທດລາວເນຍ ຖ້າຢາກເປັນປະເທດທີ່ພັດທະນາ ອີ່ຫຍັງທີ່ມັນບໍ່ຖືກຕ້ອງຄວນລົບລ້າງອອກໄປແລ້ວເນາະ. ຖ້າຊິບອກວ່າ ໂອ້ຍ ຂ້ອຍເນຍບໍ່ຢາກລະເມີດສິດທິການນັບຖືເນາະ ຈະແມ່ນດີເນາະ ໂອ້ ດີເນາະ ເບິ່ງຄືດີນະ ແຕ່ວ່າເວລາຄົນເວົ້າວິຈານການເມືອງຄືຈັບເຂົາດີແທ້ ຄືບໍ່ວ່າສິດທິການປາກເວົ້າລະເນາະ ຄືບໍ່ເຮັດແນວນັ້ນເນາະ. ຫຼືວ່າມີຜູ້ຫຼັກຜູ້ໃຫຍ່ທີ່ຢູ່ຂ້າງໃນຫັ້ນບໍ່ ບໍ່ຢາກໃຫ້ແກ້ໄຂກົດລະບຽບບໍ່ ຫຼືແນວໃດ? ເບິ່ງແລ້ວມັນເປັນປະເທດທີ່ ເບິ່ງມັນເປັນປະເທດທີ່ເຖື່ອນເກີນໄປບໍ່ ຫຼືວ່າເປັນປະເທດທີ່ມີອາລະຍະທຳທີ່ສວຍງາມ ມີວັດທະນະທຳທີ່ດີງາມບໍ່? ນີ້ຄືປະເທດລາວເນາະ ຄົນບໍ່ວ່າຊິເຜົ່າໃດກໍຢ່າເນາະ ພາຍໃຕ້ເນາະ ພຸດທະສາສະໜາ ພາຍໃຕ້ເນາະ ປະເພນີອັນດີງາມຂອງປະເທດລາວເນາະ ກໍຕ້ອງນັບຖືກົດລະບຽບ ກໍຕ້ອງນັບຖືຮີດຄອງປະເພນີເນາະ ອັນດີງາມທີ່ບັນພະບຸລຸດລາວນັບຖືມາເນາະ. ບໍ່ແມ່ນວ່າຊິເຮັດຈັ່ງໃດກໍເຮັດບໍ່ໄດ້ແນວນີ້ເນາະ ເພາະວ່າມັນສະແດງເຖິງຫຍັງ? ມະນຸດເປັນສັດປະເສີດ ເປັນຜູ້ທີ່ມີຈິດໃຈສູງແລ້ວມາເຮັດແບບນີ້ ມັນແມ່ນບໍ່? ມັນບໍ່ໄດ້ຕ່າງກັບສັດເດຍລະສານເລີຍເນາະ. ອັນນີ້ແອດມິນບໍ່ໄດ້ມາວ່າມາດ່າເດີ້ ອັນນີ້ຄືຄວາມຈິງຕ້ອງຍອມຮັບ ຕ້ອງແກ້ໄຂແລ້ວເນາະ. ມັນບໍ່ແມ່ນສະໄໝຍຸກຫີນ ຫຼືຍຸກບູຮານ ຍຸກທີ່ບໍ່ມີກົດໝາຍເນາະ ເປັນຍຸກທີ່ປົກຄອງກັນດ້ວຍກຳລັງ ໃຜແຂງແຮງກວ່າເນາະ. ຄັນຊິເຮັດຄືຍຸກນັ້ນນະ ໂອ້ ຊຸມື້ນີ້ກະຊິມີແຕ່ແບບເປັນບ້ານປ່າເມືອງເຖື່ອນເທົ່ານັ້ນແຫຼະເນາະ. ໂອເຄເນາະ.